ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວແຂວງຈຳປາສັກຄັ້ງທີ 8 ທີ່ຈະໄຂຂຶ້ນໃນວັນທີ 19 ມີນາ ປີ 2025 ນີ້, ທາງຄະນະບໍລິຫານງານສະຫະພັນແມ່ຍິງແຂວງຈຳປາສັກ ເຊິ່ງນຳໂດຍສະຫາຍນາງ ເຕດາວັນ ແກ້ວພິລະວັນ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຈຳປາສັກພ້ອມຄະນະ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຢູ່ທີ່ເດີ່ນສະໜາມແດງຂອງແຂວງ ເພື່ອເປັນການສະແດງຄວາມກະຕັນຍູຮູ້ບຸນຄຸນຕໍ່ການນຳພັກລັດ, ຕໍ່ພະນັກງານ, ນັກຮົບ, ວິລະຊົນ ແລະ ປະຊາຊົນຜູ້ທີ່ເສຍສະຫຼະເລືອດເນື້ອ ເພື່ອປະເທດຊາດ ແລະ ປະຊາຊົນໃນທີ່ຜ່ານມາຢ່າງແທ້ຈິງນັ້ນເອງ. ແລະ ນີ້ກໍແມ່ນ 1 ນາທີກັບຈອກນ້ອຍ EP ນີ້ ທີ່ສະຫະພັນແມ່ຍິງແຂວງຈຳປາສັກ ແລະ ພົບກັນໃໝ່ EP ໜ້າ. ໄປລະ, ບາຍບາຍ.